ສະບາຍດີ, ນີ້ຈະມາສອນການປົດລະຫັດໜ້າຈໍ. ຕົວນີ້ເປັນ J200 ເປັນ J2 ລາໆ. J2 ລາໆ ມັນຈະເປັນແບບນີ້ Samsung J2 ເນາະ. ລະຫັດບໍ່ຈື່ ກໍຈະລ້າງລະຫັດອອກ. ງ່າຍໆເນາະ ທຳການປິດເຄື່ອງກ່ອນເນາະ. ຫຼັງຈາກທີ່ເຮົາປິດເຄື່ອງແລ້ວ ມັນດັບເນາະ ດັບໝົດນັ້ນເນາະ ກໍກົດສຽງປິດເປີດກັບປຸ່ມໂຮມກັບສຽງຂຶ້ນເນາະ ຕົວປຸ່ມຂຶ້ນສຽງ ກົດໄປພ້ອມກັນເລີຍ. ຄືໂຕ J2 ປີທີ່ຂ້ອຍສອນໄປກ່ອນເນາະ. ເຮົາກໍກົດລົງສຽງໃຫ້ຮອດຕົວວ່າ Data Reset Factory Reset Data Factory Reset ກົດຮອດຕົວນັ້ນ ກໍກົດຕົວປິດເປີດນີ້. ຫຼັງຈາກນັ້ນກໍກົດລົງ ກົດຕົວລົງສຽງຮອດຕົວ Yes ຕົວນີ້ ແລ້ວກໍກົດຕົວປິດເປີດອີກເທື່ອໜຶ່ງ ແລ້ວມັນຈະລ້າງໃຫ້ມັນອອກມານີ້. ມາຮອດຕົວນີ້ກໍກົດອີກເທື່ອໜຶ່ງ ກົດຕົວປິດເປີດ ງ່າຍໆ ການລ້າງເຄື່ອງແບບລ້າງທາງນອກ ລ້າງແບບງ່າຍໆ ບໍ່ໄດ້ສຳຜັດຈໍນັ້ນນະ. ກໍກົດເລີຍຕົວນີ້ເນາະ ປຸ່ມປິດເປີດເນາະ. ມານີ້ເຮົາກໍມາເຊື່ອມ Wi-Fi ເອົາ ເລືອກພາສາແລ້ວ ເຮົາກໍມານີ້ ກໍມາເຊື່ອມ Wi-Fi ເນາະ. ຫຼັງຈາກທີ່ເຮົາເຊື່ອມ Wi-Fi ເຮົາໄປເບິ່ງວ່າມັນຈະຕິດ Gmail ຫຼືບໍ່ຕິດເນາະ. ຖ້າມັນບໍ່ຕິດ Gmail ກໍຜ່ານໄປແບບງາມໆ ແບບສວຍໆເນາະ ແບບບໍ່ໄດ້ຕິດ Gmail ເນາະ. ຖ້າມັນຕິດ Gmail ກໍຕິດ Gmail ເນາະ. ມາຮອດແນວນີ້ລະ ຖ້າມັນອອກມາແນວນີ້ ມັນໄດ້ແຕ່ Gmail ເລີຍ. ເຮົາຈະເຂົ້າໄປບ່ອນໃດກໍບໍ່ໄດ້ ຄາຢູ່ນີ້ ຄາຕົວ Gmail ນະ ຄາ iCloud ຂອງ Gmail ນະ Gmail ກໍແມ່ນ Email ກໍແມ່ນ. ມາຮອດບ່ອນນີ້ກໍບໍ່ໄດ້ນະ ກໍກັບຄືນໄປ ຈະໄປແນວໃດກໍບໍ່ໄດ້ນະ. ເຮົາກໍກັບຄືນໄປ ເພາະວ່າເຮົາຈື່ Gmail ກັບລະຫັດ ກັບຄືນໄປເພື່ອເລີ່ມຕົ້ນທຸກທີ. ເຮົາຈະກົດແນວໃດໄປກໍບໍ່ໄດ້ນະ ກໍໄດ້ແຕ່ກັບຄືນໄປກົດ Gmail ກົດດ້ວຍມືເລີຍ ກົດ Gmail ນະ ກົດງ່າຍໆເລີຍນະ ກັບໄປພຸ້ນເລີຍ ກັບຄືນໄປບ່ອນເລີ່ມຕົ້ນເມື່ອກີ້ນີ້ນນະ. ເຮົາຂຽນວ່າ NCK ແລ້ວມັນຈະອອກມາ ຂຽນແລ້ວກໍເຊີດຕົວ NCK ອອກມາແບບນີ້ ແລ້ວກໍເປັນ Android 5 ນະ ມັນຈະບໍ່ມີຄຳວ່າ Android 5 ນະ ມັນຈະມີ Android 6 ກັບຕົວ Quick Shortcut Maker ນະ. ເຮົາຈະໄປໂຫຼດຕົວ Quick Shortcut Maker ກ່ອນນະ. ຖ້າເຮົາໂຫຼດຕົວນີ້ນະ ໂຫຼດນີ້ໄດ້ ແລ້ວກໍບໍ່ມີຕົວ Android 5 ນະ ເຮົາກໍເຂົ້າໄປເຊີດຕົວ Android 5 ນະ. ຫຼັງຈາກທີ່ເຮົາໂຫຼດໄດ້ຕົວນີ້ກ່ອນເນາະ ບອກໃຫ້ເຮົາເຂົ້າໄປດາວໂຫຼດຕົວນີ້ ດາວໂຫຼດເລີຍ ດາວໂຫຼດ ແລ້ວກໍເຂົ້າໄປຂຽນວ່າ Google Account Manager ແລ້ວກໍຂຽນເລກ 5 ໃສ່. ລົງຂຶ້ນມາ ສຳລັບຕົວນີ້ເລີຍເນາະ ເຂົ້າໄປໃນ ແລ້ວມັນຈະໂຫຼດ ຈະໂຫຼດເອງເລີຍເນາະ. ມັນໂຫຼດເອງ ແລ້ວກໍໄປທີ່ MacBook ເນາະ ທີ່ MacBook ແລ້ວກໍໄປທີ່ History ຈະໂຫຼດ History ເນາະ. ກັບຂຶ້ນໄປເບິ່ງ ທາງຊ້າຍເບິ່ງ ຕົວນີ້ Property History ໄປທີ່ຕົວ Load History ແລ້ວກໍເຂົ້າໄປຕິດຕັ້ງຕົວ Windows 5 ເນາະ ຕັ້ງຕົວນີ້ກ່ອນ ແລ້ວຫຼັງຈາກນີ້ຕິດຕັ້ງຕົວນີ້ກໍກົດດາວໄວ້ເລີຍ. ຖ້າເຮົາກົດດາວໄວ້ແລ້ວກໍອອກໄປໂຫຼດ ໄປຕິດຕັ້ງຕົວ Quick Shortcut Maker ເນາະ ໂຫຼດຕົວນັ້ນແລ້ວ ແລ້ວກໍງ່າຍໆ ໄປນະ ຕິດຕາມໄປເບິ່ງດີໆ ເບິ່ງວ່າທາງໄຟ ຂ້ອຍຈະເວົ້າໄປກ່ອນ ແລ້ວຈຶ່ງເຮັດຕາມຫຼັງ. ກົດເປີດແລ້ວ ຕັ້ງແລ້ວກົດເປີດ ຕັ້ງຕົວນີ້ກ່ອນ ແລ້ວກໍກົດເປີດ ກົດເປີດແລ້ວກໍຂຽນງ່າຍໆ ຄືຂ້ອຍສອນຕົວທີ່ແລ້ວກໍຄືກັນ ວິທີເຂົ້າໄປເຮັດແບບນີ້ ຂຽນກໍວິດີໂອທີ່ຂ້ອຍສອນທີ່ຫຼັງ ທີ່ແລ້ວກໍສອນຄືເກົ່າຄືກັນ ງ່າຍໆ ໄປ ກົດເຂົ້າໄປໃສ່ Gmail ໃສ່ Gmail ຂອງເຮົາ Gmail ທີ່ເຮົາໃສ່ມາກ່ອນນະ ໃສ່ເຂົ້າໄປເລີຍ Gmail ຕົວນີ້ ໃສ່ Gmail ແລ້ວກໍເຂົ້າໄປໃສ່ລະຫັດ ຫຼັງຈາກເຮົາໃສ່ລະຫັດແລ້ວ ແລ້ວກໍກົດປິດເປີດ ແລ້ວກໍມັນຈະອອກມາໜ້າເກົ່າ ຊຶ່ງມັນໄປ ມັນໄປແລ້ວມັນຕ້ອງເຂົ້າໄປ ມັນຕ້ອງມາຕິດ Gmail ແຫຼະ ຖ້າເຮັດແບບນີ້ໄປ ເຮົາເຮັດແບບນີ້ກ່ອນ ເຮົາຈຶ່ງ restart restart ແລ້ວຈຶ່ງໄປບ່ອນເລີ່ມຕົ້ນຄືກັນ ຄືເກົ່າ. ຫຼັງຈາກນັ້ນກໍເຮັດໄປແລ້ວມັນຈະຜ່ານ ມັນຈະມາຕິດ Gmail ມັນຈະຜ່ານ ເພາະເຮົາໄປກົດມາແລ້ວ. ຫຼັງຈາກທີ່ເຮົາໃສ່ Gmail ແລ້ວ ເຮົາກໍ restart ເລີຍ. ມັນອອກມາແບບນີ້ຄືເກົ່າ ກໍມິດໄປເລີຍ ມິດໄປ ມັນຮອດຕົວທີ່ເມື່ອກີ້ວ່າຕິດ Gmail ແຕ່ວ່າເຮົາໄປກົດແລ້ວ ມັນກໍໄປເລີຍ ມັນຈະບໍ່ຕິດ Gmail ແລ້ວນະ. ກົດເຂົ້າໄປແລ້ວມັນຈະມີບອກວ່າຂ້າມໄປ ເຮົາຈະຂ້າມໄປ ມິດໄປ ແລ້ວກໍມັນຈະໄດ້ແລ້ວ. ເຮົາໄປກົດ ເຂົ້າໄປກົດແລ້ວ ກົດ Gmail ກໍຄືວ່າຫາ Gmail ໃຫ້ມັນໄປກົດແລ້ວ ໃສ່ Gmail ໄປແລ້ວ ຈະໄປກົດ Gmail ແລ້ວ. ຜູ້ໃດທີ່ວ່າຍັງບໍ່ເຂົ້າໃຈນະ ບໍ່ເຂົ້າໃຈການໄປປົດ Gmail ແລ້ວລ້າງລະຫັດນະ ຖ້າບໍ່ເຂົ້າໃຈກໍຄອມເມັນມາ ຂ້ອຍຈະສອນໃຫ້ມັນຈະແຈ້ງກວ່ານີ້ອີກນະ. ມັນບໍ່ໄດ້ຍາກເນາະ Samsung ລະບົບ Samsung ມັນຈະບໍ່ຍາກ ກົດ Gmail ຖ້າບໍ່ເຂົ້າໃຈກໍເຂົ້າມາຄອມເມັນໃຫ້ຂ້ອຍ ຂ້ອຍຈະສອນໃຫ້ກໍໄດ້ ສອນແບບຟຣີໆເລີຍເນາະ. ບໍ່ຖ້າກະເສຍເງິນໄປປົດຢູ່ຮ້ານນະ ຢູ່ຮ້ານເຂົາກະໄລ່ປະມານ 50-60 ພັນເນາະ ໃຫ້ເສຍເງິນເນາະ ມາປົດຢູ່ຢູທູບນີ້ກະໄດ້ແລ້ວເນາະ ນີ້ກະໄດ້ແລ້ວ. ຖ້າເຮົາບໍ່ມີໃຈເຂົ້າຣີສະຕັດ ຖ້າເຮົາຣີສະຕັດມັນຈະອອກມາຄືເກົ່າແຫຼະ ມັນຈະອອກມາແນວນີ້ແຫຼະ. ແຕ່ວ່າຖ້າເຮົາຣີສະຕັດມັນຈະອອກມາຄືເກົ່າ ແບບເລີ່ມຕົ້ນຄືເມື່ອກີ້ນະ ມັນຈະບໍ່ໄດ້ ມັນຈະກົດບໍ່ໄດ້. ຖ້າມັນອອກມາແນວນີ້ມັນກະໄດ້ແລ້ວ.